ທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນທະຫານທີ່ຮັກແພງ, ມື້ນີ້ເປັນມື້ທີ່ສຳຄັນ ຢູ່ໃນສະໜາມຫັດແບບຕົວຈິງ ການຊ້ອມຮົບຮ່ວມລາວພຽບລາດໂລດ 2025 ໄດ້ຈັດຕັ້ງປະສານສຽງແຕກ ຍິງລູກປືນແທ້ ກ່ອນມີພິທີປິດຢ່າງເປັນທາງການ. ການປະຕິບັດຊ້ອມຮົບຮ່ວມລາວ-ຣັດເຊຍ ຍິງປະສານສູ້ຮົບເຕັມຮູບແບບຄັ້ງນີ້ ເປັນການຢັ້ງຢືນໃຫ້ເຫັນເຖິງໝາກຜົນລວມຍອດແຫ່ງການຊີ້ນຳບັນຊາ ແລະ ຊ້ອມຮົບ ແລກປ່ຽນບົດຮຽນໃນການຊ້ອມຮົບຮ່ວມລາວ-ຣັດເຊຍ ລາດໂລດ 2025 ທີ່ກອງທັບປະຊາຊົນລາວເປັນເຈົ້າພາບ. ການປະສານຊ້ອມຮົບຮ່ວມຍິງລູກປືນແທ້ແຕ່ລະຄັ້ງ ພວກເຮົາສາມາດບັນລຸໄດ້ຕາມຄາດໝາຍ ແລະ ຮັບປະກັນຄວາມປອດໄພໄດ້ 100%. ແຕ່ລະພາກສ່ວນສອງກ້ຳສອງຝ່າຍສາມາດເກັບກຳບົດຮຽນທີ່ທັງສອງຝ່າຍໄດ້ຖ່າຍທອດໃຫ້ເຊິ່ງກັນແລະກັນໄດ້ດີ. Руководством и Россией. Сам факт проведения совместных учений ການຊ້ອມຮົບຮ່ວມລາວ-ຣັດເຊຍ ພາຍໃຕ້ລະຫັດລາດໂລດ 2025 ທີ່ກອງທັບປະຊາຊົນລາວເປັນເຈົ້າພາບ ໃນຫົວຂໍ້ ຈັດຕັ້ງກະກຽມ ແລະ ປະຕິບັດສູ້ຮົບຮ່ວມ ຕີດັບສູນກຸ່ມຕິດອາວຸດຜິດກົດໝາຍ ໂດຍນຳໃຊ້ບົດຮຽນທີ່ໄດ້ມາຈາກການປະຕິບັດການຕໍ່ຕ້ານການກໍ່ການຮ້າຍສະໄໝໃໝ່ ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ເຊິ່ງໄດ້ເລີ່ມເປີດການຝຶກຊ້ອມມາແຕ່ວັນທີ 15 ກັນຍາ 2025 ທີ່ສະໜາມຫັດແອບວິທະຍາຄານນາຍທະຫານບົກກົມມະດຳ ແລະ ມາໃນເວລາ 17 ໂມງ ເຖິງ 18 ໂມງ 30 ຂອງວັນທີ 24 ກັນຍາ 2025 ໄດ້ມີການປະຕິບັດການຊ້ອມຮົບຮ່ວມລາວ-ຣັດເຊຍ ຍິງປະສານສູ້ຮົບເຕັມຮູບແບບຂຶ້ນ. ເປັນກຽດຢ່າງສູງເຂົ້າຮ່ວມ ໂດຍແມ່ນສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ວາລາດີມີ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳລາວ, ທີ່ປຶກສາທູດຝ່າຍປ້ອງກັນຊາດ, ຜູ້ຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ, ບັນດາສະຫາຍນາຍທະຫານຂັ້ນສູງ, ພ້ອມດ້ວຍບັນດາສະຫາຍນາຍ ແລະ ພົນທະຫານກອງທັບປະຊາຊົນລາວ, ກອງທັບສະຫະພັນຣັດເຊຍ, ພ້ອມດ້ວຍນາຍຕຳຫຼວດ, ແຂກຖືກເຊີນ, ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ຕະຫຼອດໄລຍະຂອງການຝຶກຊ້ອມ, ບັນດາເຫຼົ່າຮົບສອງກອງທັບລາວ-ຣັດເຊຍ ໄດ້ຕັ້ງໜ້າປະຕິບັດຕາມແຜນການການຊ້ອມຮົບຮ່ວມ ພາຍໃຕ້ການບັນຊາຂອງຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ລາດໂລດ 2025 ໄດ້ເຮັດໃຫ້ທຸກກິດຈະກຳການເຄື່ອນໄຫວຢູ່ໃນສະໜາມຫັດແອບ ໄດ້ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ການຊ້ອມຮົບຮ່ວມຄັ້ງນີ້ ສອງກອງທັບລາວ-ຣັດເຊຍໄດ້ສຸມໃສ່ປະຕິບັດຕາມການຝຶກຊ້ອມຮ່ວມກັນໃນສະພາບການທີ່ຫຼາກຫຼາຍ ແລະ ຝຶກຊ້ອມຕາມແຜນການທີ່ໄດ້ເອກະພາບຮ່ວມກັນລະຫວ່າງສອງກອງທັບ, ເປັນຕົ້ນແມ່ນການນຳໃຊ້ເທັກໂນໂລຊີການທະຫານທີ່ທັນສະໄໝ ເຂົ້າໃນການຮັບມືກັບໄພຂົ່ມຂູ່ຮູບແບບໃໝ່, ໂດຍສະເພາະການກໍ່ການຮ້າຍ ແລະ ເຄື່ອນໄຫວຂອງກຸ່ມຕິດອາວຸດຜິດກົດໝາຍ ທີ່ໄດ້ສ້າງກໍລະນີໃຫ້ມີຢູ່ສະໜາມຝຶກແອບຕົວຈິງ. ຮ່ວມກັນຄົ້ນຄວ້າສະພາບການກົນອຸບາຍ, ຫຼ່ຽມລາຍສູ້ຮົບຂອງກຸ່ມຄົນບໍ່ດີ ແລະ ອິດທິກຳລັງປໍລະປັກ ເພື່ອກຽມພ້ອມຕອບໂຕ້ໃນຮູບການຍຸດທະວິທີແບບໃໝ່, ສົມທົບກັບການນຳໃຊ້ເທັກໂນໂລຊີທີ່ທັນສະໄໝເຂົ້າໃນການຝຶກຊ້ອມໃຫ້ມີປະສິດທິພາບ ແລະ ທັນເວລາ. Давай по тропинке пойдём. ເຈົ້າ, ການປະສານສຽງແຕກຊ້ອມຮົບຮ່ວມລາວ-ຣັດເຊຍ ລາດໂລດ 2025 ນີ້ ເຮົາມີຜົນສຳເລັດຄືແນວໃດ? ການຊ້ອມຮົບຮ່ວມລາວ-ຣັດເຊຍ ລາດໂລດ 2025 ນີ້ ຖືວ່າມີຜົນສຳເລັດຢ່າງຈົບງາມ. ພວກເຮົາສາມາດບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ທັງສອງຝ່າຍລ້ວນແຕ່ປະຕິບັດຕາມລະບຽບການປະສານຊ້ອມຮົບຮ່ວມຍິງລູກປືນແທ້ພາກສະໜາມໄດ້ດີທີ່ສຸດ. ແລະ ສິ່ງສຳຄັນແມ່ນ ຕະຫຼອດໄລຍະການຫັດແອບຊ້ອມຮົບຮ່ວມໃນຜ່ານມາ, ເຖິງຈະມີອຸປະສັກຫຼາຍໆດ້ານເກີດຂຶ້ນ, ເປັນຕົ້ນແມ່ນສະພາບດິນຟ້າອາກາດ ແລະກະຄວາມຫຍຸ້ງຍາກໃນການສື່ສານທາງດ້ານພາສາຫຍັງຕ່າງໆ, ແຕ່ທັງໝົດເຫຼົ່ານັ້ນບໍ່ໄດ້ເປັນອຸປະສັກໃຫ້ແກ່ການປະສານຊ້ອມຮົບຮ່ວມຂອງພວກເຮົາ, ເຊິ່ງມັນສະແດງອອກແຕ່ລະບົດຮຽນແຫ່ງການຖ່າຍທອດແລກປ່ຽນບົດຮຽນເຊິ່ງກັນແລະກັນນີ້, ແຕ່ລະພາກສ່ວນສອງກ້ຳສອງຝ່າຍສາມາດເກັບກຳກັບບົດຮຽນທີ່ທັງສອງຝ່າຍໄດ້ຖ່າຍທອດໃຫ້ເຊິ່ງກັນແລະກັນໄດ້ດີ. ອັນທີສອງ, ການປະສານຊ້ອມຮົບຮ່ວມຍິງລູກປືນແທ້ແຕ່ລະຄັ້ງ ພວກເຮົາສາມາດບັນລຸໄດ້ຕາມຄາດໝາຍ ແລະ ຮັບປະກັນຄວາມປອດໄພໄດ້ 100% ທຸກຄັ້ງ. ເຈົ້າ. ແລະ ບັນຫາທີສີ່ ຍິ່ງຊ້ອມໄປຫຼາຍເທົ່າໃດ ຍິ່ງເຮັດໃຫ້ນັກຮົບທັງຝ່າຍລາວ ແລະ ຝ່າຍຣັດເຊຍ ຍິ່ງມີຄວາມຊຳນິຊຳນານໃນການປະສານຊ້ອມຮົບຮ່ວມ. ເຈົ້າ. ຖ້າຫາກວ່າຫາກມີການປະຕິບັດໜ້າທີ່ຕົວຈິງ ຂ້າພະເຈົ້າເຊື່ອໝັ້ນວ່າພວກເຮົາຈະບັນລຸຜົນສຳເລັດຮ່ວມກັນ ແລະ ຍາດໄດ້ໄຊຊະນະຢ່າງແນ່ນອນ. ເຈົ້າ ແລະ ການຊ້ອມຮົບຮ່ວມໃນຄັ້ງນີ້ສະແດງໃຫ້ເຫັນເຖິງການພັດທະນາສີມືລະຫວ່າງກອງທັບຣັດເຊຍ ແລະ ກອງທັບປະຊາຊົນລາວຄືແນວໃດ? ການຊ້ອມຮົບຮ່ວມຄັ້ງນີ້ມັນໄດ້ສະແດງເຖິງການພັດທະນາທາງດ້ານສີມື ຄວາມຊຳນິຊຳນານຂອງອ້າຍນ້ອງເຮົາທັງສອງຝ່າຍ ລະຫວ່າງລາວຣັດເຊຍ. ມັນສະແດງອອກຢູ່ບ່ອນວ່າ ເບື້ອງຕົ້ນທີ່ພວກເຮົາຊ້ອມຮົບຮ່ວມ ມັນເປັນຫົວບົດຫົວຂໍ້ທີ່ຫຍຸ້ງຍາກທີ່ສຸດ. ເຊັ່ນ ບາງຫົວຂໍ້ໃນການຊ້ອມຮົບຮ່ວມໃນປີນີ້ ພວກເຮົາໄດ້ກຳນົດເອົາເປັນການຊ້ອມຮົບໃນຍາມເວລາກາງຄືນ ແລະ ທຸກສະພາບເງື່ອນໄຂດິນຟ້າອາກາດ ບໍ່ວ່າຈະຝົນຕົກ ຟ້າແດດ ຫຍັງຕ່າງໆ ພວກເຮົາຈະຕ້ອງໄດ້ຜ່ານຜ່າດ້ວຍກັນ ຜ່ານການປະຕິບັດຕົວຈິງ ເຖິງຈະອາກາດບໍ່ອຳນວຍຄວາມສະດວກ ຟ້າມືດຟ້າມົນ ພວກເຮົາກໍສາມາດປະຕິບັດການເຄື່ອນໄຫວໄດ້ ແລະ ຍິ່ງໄປກວ່ານັ້ນ ຖ້າທຽບໃສ່ເລີ່ມຈາກມື້ທຳອິດ ແລະ ເຖິງປັດຈຸບັນນີ້ ອ້າຍນ້ອງເຮົາມີຄວາມຊຳນິຊຳນານ ມີຄວາມຄ່ອງແຄ້ວໃນການເຄື່ອນໄຫວຫຼາຍທີ່ສຸດ ແລະ ການປະສານງານ ການບັນຊາລະບົບຕ່າງໆ ທາງດ້ານການນຳໃຊ້ພາຫະນະທີ່ທັນສະໄໝ ອາວຸດທີ່ທັນສະໄໝ ທີ່ທາງເພື່ອນສະຫາຍທາງຣັດເຊຍເອົາມາໃຫ້ ເພື່ອໃຫ້ອ້າຍນ້ອງພວກເຮົາໄດ້ຊ້ອມຮ່ວມຫັ້ນ ກະເຫັນວ່າອ້າຍນ້ອງຝ່າຍລາວຂອງພວກເຮົາກະສາມາດໝູນໃຊ້ໄດ້ຢ່າງຄ່ອງແຄ້ວ ຢ່າງມືອາຊີບທີ່ສຸດ. ເຈົ້າ ເຈົ້າ ຄວາມຮູ້ສຶກໃນການປະສົບຜົນສຳເລັດໃນການຊ້ອມຮົບຮ່ວມລາວລົດ 2025 ນີ້ ເຮົາມີຄວາມຮູ້ສຶກ ແລະ ປະສົບຜົນສຳເລັດຄືແນວໃດ? Как вы оцениваете по нашим итог учения совместной ЛАОС? Я считаю, учения прошли на высшем уровне. Лаосский народ очень ຂ້າພະເຈົ້າເຊື່ອໝັ້ນວ່າການຊ້ອມຮົບຮ່ວມກັບກອງທັບປະຊາຊົນລາວຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດທີ່ເຕັມໄປດ້ວຍຜົນສຳເລັດຂອງການແລກປ່ຽນບົດຮຽນ ແລະ ປະສົບການ ໂດຍບັນດາຜູ້ມີປະສົບການຂອງກອງທັບຣັດເຊຍໄດ້ແບ່ງປະສົບການໃຫ້ກັບກອງທັບປະຊາຊົນລາວ. Учения посетили министр обороны, начальник генерального штаба и, самое главное, ທັບປະຊາຊົນລາວໄດ້ເກັບກ່ຽວບົດຮຽນ ແລະ ຮຽນຮູ້ຢ່າງວ່ອງໄວ ພ້ອມທັງປະຕິບັດການຊ້ອມຮົບຮ່ວມກັນໄດ້ດີຫຼາຍ. ເຈົ້າ ແລະ ການຊ້ອມຮົບຮ່ວມໃນຄັ້ງນີ້ໄດ້ເປັນການເສີມສ້າງສາຍພົວພັນລະຫວ່າງລາວ-ຣັດເຊຍຄືແນວໃດ? ສຳລັບການເຄື່ອນໄຫວຊ້ອມຮົບຄັ້ງນີ້ເນາະ ຮ່ວມກັບກອງທັບປະຊາຊົນລາວ ທຸກສິ່ງທຸກຢ່າງຂອງການເຄື່ອນໄຫວຊ້ອມຮົບຮ່ວມກັບກອງທັບປະຊາຊົນລາວ ແມ່ນເປັນການເສີມສ້າງສາຍພົວພັນມິດຕະພາບ, ຮັດແໜ້ນຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງປະເທດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ ຕະຫຼອດໄປ. ເຈົ້າ ຂໍຂອບໃຈ. Спасибо. Вам спасибо. ທ່ານຜູ້ຊົມ, ຢູ່ສະໜາມຫັດແອບທີ່ເຕັມໄປດ້ວຍສິ່ງທ້າທາຍ ແລະ ຄວາມຫຍຸ້ງຍາກຕ່າງໆ, ແຕ່ການຊ້ອມຮົບຮ່ວມລາວ-ຣັດເຊຍ ລາວລົດ 2025 ໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ, ສະແດງໃຫ້ເຫັນເຖິງບົດຮຽນປະສົບການ, ນ້ຳໃຈກ້າຫານ, ຈິດໃຈອັນແນ່ວແນ່ ເຮັດສຳເລັດທຸກໜ້າທີ່ຂອງນາຍ ແລະ ພົນທະຫານກອງທັບປະຊາຊົນລາວ ໃນການເຂົ້າຮ່ວມຊ້ອມຮົບກັບກອງທັບສະຫະພັນຣັດເຊຍ. ທີມຂ່າວພາກສະໜາມຖ່າຍພາບ, ຮ້ອຍເອກ ແປ້ງ ນາມປ້ອງ ລາຍງານທີ່ສະໜາມວິທະຍາຄານນາຍທະຫານບົກ ກົມມະດຳ.